ຄລິບນີ້ພາມາສວນຫຍວນຖານ ເປັນສວນອິງຮວາ ຫຼືວ່າ Cherry Blossom ເນາະ ພາສາລາວເອີ້ນວ່າຊາກຸຣະ ເຊິ່ງຕອນນີ້ກຳລັງບານງາມທີ່ສຸດ ແລະກໍເປັນບ່ອນທີ່ມີຕົ້ນຊາກຸຣະຫຼາຍທີ່ສຸດຢູ່ໃນປັກກິ່ງ. ຄັນຜູ້ໃດຢາກມາກະຂີ່ລົດໄຟໃຕ້ດິນສາຍທີ 9 ແລ້ວກະອອກຢູ່ທີ່ປະຕູຫຍວນຖານ Park East Gate ເນາະ ກະຊິຂຶ້ນມາພໍສວນໂຕນີ້ເລີຍ. ລາຄາປີ້ເຂົ້າກະມີແຕ່ 10 ຢວນເນາະ ສາມາດຊື້ທາງອອນລາຍໄດ້ ຫຼືຈະມາຊື້ຢູ່ປ້ອງໜ້າປະຕູກະໄດ້. ພາຍຫຼັງເຂົ້າມາເຮົາກະຊິເຫັນໜອງໃຫຍ່ໂຕນີ້ເນາະ ເຊິ່ງກະຕົ້ນຊາກຸຣະຈະຢູ່ອ້ອມຮອບໜອງນີ້ເລີຍ. ສວນນີ້ຢູ່ບໍ່ໄກຈາກສະຖານີໂທລະພາບ CCTV ເຊິ່ງຖ້າເຮົາແນມໄປກະຊິເຫັນທາວເວີທີ່ມີເສົາສົ່ງສັນຍານອອກອາກາດຂອງ CCTV ຢູ່ທາງດ້ານໜ້າເນາະ ເປັນຕຶກສູງໆ ເປັນເສົາສູງໆໂຕນັ້ນ. ມື້ນີ້ກະຄົນມາຄ່ອນຂ້າງຫຼາຍສົມຄວນເນາະ ເປັນມື້ພັກ ກະຊິມີທັງຜູ້ບ່າວຜູ້ສາວ ມີທັງຄອບຄົວ ແລະສັງເກດວ່າສ່ວນໃຫຍ່ເຂົາເຈົ້າຈະແຕ່ງໂຕເປັນຊຸດນັກຮຽນເນາະ ແລ້ວກະຊຸດຈີນບູຮານ. ແລະເວລາທີ່ມີລົມພັດມາເນາະ ກີບຂອງຊາກຸຣະມັນຈະປິວຄ້າຍໆຫິມະເລີຍ. ງາມຫຼາຍ. 可以稍微，不是，蹲。 ຍ່າງເລາະຢູ່ດົນເຕີບ ດຽວນີ້ກະປະມານເກືອບ 5 ໂມງເນາະ ຕາເວັນເລີ່ມໃກ້ໆຊິຕົກແລ້ວ ແຕ່ວ່າແສງແດດສີທອງນີ້ກະຕ້ອງໃສ່ກັບກີບດອກຊາກຸຣະນີ້ກະງາມ ງາມແຮງເນາະ. ທາງໜ້າແມ່ນເສົາ CCTV ກະຊິບໍ່ຕ້ອງບັນຍາຍຫຍັງຫຼາຍແລ້ວເນາະ ພາບໜຶ່ງພາບແທນຄຳເວົ້າໄດ້ພັນຄຳ. ເບິ່ງໄປນຳກັນເລີຍ.